ສຳລັບຄົນດັງໃນລາວກໍຖືວ່າມີທັງຄົນທີ່ວ່າເປັນກະແສແບບຊົ່ວຄາວ, ໂດ່ງດັງມາແຮງພຽງແປັບດຽວກະດັບ ແລະ ກໍມີອີກຄົນດັງກຸ່ມໜຶ່ງທີ່ວ່າມີກະແສຕະຫຼອດ ນັບຕັ້ງແຕ່ມື້ທີ່ເຂົານີ້ໂດ່ງດັງ ຈົນມາຮອດຕອນນີ້ກໍຍັງມີກະແສຢູ່ເລີຍ. ເຖິງແມ່ນວ່າເວລານີ້ຈະຜ່ານມາດົນ, ຄົນສ່ວນໃຫຍ່ນີ້ກໍບໍ່ລືມພວກເຂົາ ແລະ ຍັງຄອຍສະໜັບສະໜູນພວກເຂົາຢູ່ຕະຫຼອດມາ. ແລະ ໃນມື້ນີ້ທາງຢາກເລົ່ານີ້ຈະພາທຸກຄົນນີ້ໄປເບິ່ງກຸ່ມຄົນດັງກຸ່ມທີສອງ ທີ່ວ່າມີກະແສມາຕະຫຼອດ ນັບຕັ້ງແຕ່ມື້ທີ່ເຂົານີ້ໂດ່ງດັງຈົນມາຮອດໃນຕອນນີ້ ກໍຍັງມີກະແສຢູ່ເລີຍ. ເຖິງແມ່ນວ່າກະແສນັ້ນອາດຈະບໍ່ໄດ້ແບບວ່າແຮງ, ແຕ່ກໍຍັງຖືວ່າຢູ່ໃນເກນທີ່ເປັນກະແສຢູ່. ແລະ ໃນມື້ນີ້ທາງຢາກເລົ່າໄດ້ລວບລວມມາເວົ້າສູ່ທຸກທ່ານຟັງເຖິງ 10 ຄົນເລີຍ. ແນ່ນອນລະ ອາດຈະມີຫຼາຍກວ່ານີ້, ແຕ່ວ່າເອົາພຽງ 10 ຄົນກໍພໍເນາະ, ດຽວຄລິບມັນຈະຍາວເກີນໄປ. ເຊິ່ງຈະມີໃຜແດ່ທີ່ວ່າເປັນຄົນດັງທີ່ວ່າມີກະແສມາຕະຫຼອດ? ດຽວເຮົານີ້ໄປເບິ່ງຄົນທຳອິດກັນເລີຍ. ຄົນທີໜຶ່ງ ແລະ ທີສອງ ສາວພອນ ແລະ ບ່າວແມັກ. ສຳລັບຄູ່ຮັກຄູ່ນີ້ກໍເປັນອີກຄູ່ຮັກໜຶ່ງທີ່ວ່າເປັນກະແສຢູ່ຕະຫຼອດ ແລະ ເປັນກະແສແຮງຂຶ້ນເມື່ອພວກເຂົາເຮັດອີ່ຫຍັງບາງຢ່າງ. ກໍຄືໃນເມື່ອທີ່ຜ່ານມາກໍມີດຣາມາເລື່ອງຄ່າໂຕ ກໍເປັນກະແສແຮງເຕີບເລີຍສຳລັບເລື່ອງນັ້ນ ແລະ ໃນຕອນນີ້ທັງສອງກໍກຳລັງສ້າງສະລອຍນ້ຳສ່ວນໂຕ ເຮັດໃຫ້ໂລກໂຊຊຽວນີ້ອຶ້ງໄປຕາມໆກັນ ເມື່ອສາວພອນ ແລະ ບ່າວແມັກ ທຳການສ້າງສະລອຍນ້ຳສ່ວນໂຕແບບຫຼູຫຼາ. ເຊິ່ງເລື່ອງນີ້ກໍເຮັດໃຫ້ສາວພອນ ແລະ ບ່າວແມັກ ມີກະແສເພີ່ມຂຶ້ນມາໜ້ອຍໜຶ່ງອີກດ້ວຍ. ຄົນທີສາມ ວິນ ວິນດຽມ. ໂດຍຄົນນີ້ກໍເປັນພໍ່ຄ້າອອນລາຍຄົນໜຶ່ງທີ່ປະສົບຜົນສຳເລັດ ແລະ ເປັນຫຼາຍກວ່າພໍ່ຄ້າອອນລາຍໄປແລ້ວ. ໂດຍຄົນນີ້ມີທັງຜະລິດຕະພັນທີ່ວ່າເປັນຂອງຕົນເອງ, ມີບໍລິສັດ, ມີລູກນ້ອງຫຼາຍຮ້ອຍຊີວິດ ແລະ ມີຜູ້ຕິດຕາມໃນຕິກຕອກ ແລະ ເພຈຮອດ 1 ລ້ານຄົນເປັນທີ່ຮຽບຮ້ອຍ. ເອີ້ນໄດ້ວ່າເປັນທຸກຢ່າງໃນຄົນດຽວເລີຍເນາະຄົນນີ້, ທັງເປັນຄົນຂາຍຂອງອອນລາຍ, ແລ້ວກະເປັນເນັດໄອດອລ, ແລ້ວກະເປັນເຈົ້າຂອງບໍລິສັດ, ເປັນນັກທຸລະກິດ. ໂອ້ ຖືວ່າຫຼາຍຢ່າງເລີຍເນາະ. ແລະ ອ້າຍວິນກຳລັງປະກາດຮັບສະໝັກພະນັກງານຫຼາຍຕຳແໜ່ງ, ເງິນເດືອນເລີ່ມຕົ້ນຢູ່ທີ່ 2 ລ້ານຫາ 30 ລ້ານກີບ ແລະ ກໍມີຫຼາຍຄົນຫຼາຍຊ່ວງອາຍຸຄົນທີ່ວ່າພາກັນໄປສະໝັກວຽກກັບອ້າຍວິນກັນຢ່າງຫຼວງຫຼາຍເລີຍ. ເພາະວ່າໃນຍຸກເສດຖະກິດແບບນີ້ ແນ່ນອນວ່າຫຼາຍຄົນກໍຕ້ອງການວຽກເຮັດງານທຳ. ດັ່ງນັ້ນກໍບໍ່ແປກໃຈເລີຍທີ່ວ່າຄົນນີ້ຈະໃຫ້ຄວາມສົນໃຈໃນການໄປສະໝັກວຽກກັບອ້າຍວິນຫຼາຍແບບນີ້. ໂດຍເລື່ອງນີ້ຈາກທີ່ວ່າອ້າຍວິນມີກະແສຢູ່ແລ້ວ ເຮັດໃຫ້ມີກະແສເພີ່ມຂຶ້ນໄປອີກ. ຄົນທີສີ່ ເທີ ຢູນາ. ສຳລັບອ້າຍເທີ ຢູນາ ກໍເປັນອີກຄົນດັງຄົນໜຶ່ງທີ່ວ່າຄົນນີ້ບໍ່ເຄີຍລືມເລີຍ ແລະ ມີຍອດໄລຍອດວິວໃນເຟສບຸກ ແລະ ຢູທູບຕົກຍາກຂະໜາດ. ແລະ ອ້າຍເທີກໍຍັງເປັນຄົນດັງຄົນໜຶ່ງ, ບໍ່ວ່າຈະເຮັດອີ່ຫຍັງບາງຢ່າງ ຄົນນີ້ກໍໃຫ້ຄວາມສົນໃຈຕະຫຼອດ ແລະ ຄອຍຈັບຜິດຕະຫຼອດເນາະ, ບໍ່ຮູ້ຄືກັນ. ແລະ ໃນເມື່ອບໍ່ດົນທີ່ຜ່ານມາກໍມີຂ່າວວ່າ ອ້າຍເທີ ຢູນາ ໄດ້ຢ່າຮ້າງກັບໝ່ອມນ້ອຍຜູ້ເປັນເມຍເປັນທີ່ຮຽບຮ້ອຍ ແລະ ເລື່ອງນີ້ກໍເຮັດໃຫ້ອ້າຍເທີເປັນກະແສຢູ່ພັກໜຶ່ງເລີຍ. ແລະ ສຳລັບອ້າຍເທີກໍຖືວ່າເປັນຄົນໜຶ່ງໃນລາວທີ່ມີອິດທິພົນຢູ່ໃນໂລກອອນລາຍຂະໜາດເລີຍ. ຄົນທີຫ້າ ບ່າວຄຳຮັກ. ສຳລັບບ່າວຄຳຮັກກັບຄວາມປາກແຊບ ກໍຖືວ່ານັບຕັ້ງແຕ່ລາວນີ້ໂດ່ງດັງຈົນມາຮອດຕອນນີ້ ກໍຍັງຖືວ່າຍັງມີກະແສຢູ່ ແລະ ຍັງບໍ່ທັນຕົກແຮງປານໃດສຳລັບກະແສຂອງຄົນນີ້. ຍອດວິວກໍຍັງຢູ່ໃນລະດັບແສນວິວຢູ່ ທັງໃນຕິກຕອກ ແລະ ເຟສບຸກ. ໂດຍສະເພາະໃນເຟສບຸກ ຖືວ່າຄົນນີ້ຂຶ້ນຟີດຂອງແອດມິນນີ້ຕະຫຼອດເລີຍ. ເອີ້ນໄດ້ວ່າກົດເຂົ້າເຟສບຸກຕອນໃດ ກໍຈະເຫັນຄລິບຂອງຄົນນີ້ລະເນາະ. ໂດຍໃນປັດຈຸບັນນີ້ ບ່າວຄຳຮັກແມ່ນໄປເຮັດວຽກກັບແມ່ຄ້າຂາຍຂອງອອນລາຍໜຶ່ງຄົນທີ່ມີຊື່ວ່າ ຕ້າຂາຍຖືກ ແລະ ເມື່ອຄຳຮັກເຮັດຄລິບກັບຕ້າຂາຍຖືກ ແລະ ອັບລົງເພຈຂອງຕ້າ ກໍເຮັດໃຫ້ຄລິບຂອງບ່າວຄຳຮັກນີ້ປັງຂຶ້ນໄປຕື່ມ ເນື່ອງຈາກວ່າເພຈຂອງຕ້າກໍມີຄົນຕິດຕາມຫຼັກ 60,000 ກວ່າຄົນເລີຍ. ຄົນທີຫົກ STS 73. ສຳລັບສິນລະປິນນັກຮ້ອງລາວຄົນນີ້ກໍຖືວ່າເປັນຄົນທີ່ກະແສ ແລະ ຍອດວິວນີ້ບໍ່ຕົກເລີຍ. ໃນແຕ່ລະເພງຂອງຄົນນີ້ກໍຮອດຫຼັກລ້ານວິວທຸກເພງເລີຍ. ແລະ ເມື່ອບໍ່ດົນມານີ້ STS-73 ແລະ TAJ ແລະ Emon 74 ກໍໄດ້ເດີນທາງໄປຫຼິ້ນຄອນເສີດເຕັມວົງ ຢູ່ທີ່ຈັງຫວັດມຸກດາຫານຂອງໄທ. ກໍຖືວ່າໂດ່ງດັງໄປຮອດປະເທດເພື່ອນບ້ານເລີຍເນາະ ສຳລັບ STS-73 ແລະ TAJ. ສ່ວນ Emon 74 ນີ້ແມ່ນເປັນຄົນໄທເນາະ ທີ່ວ່າເຄີຍຮ່ວມງານກັບ STS-73 ກັບ TAJ. ຄົນທີເຈັດ ຍຸດ ສາລະວັນ. ໂດຍເມື່ອມີ STS-73 ແລ້ວ ກໍຕ້ອງມີຍຸດ ສາລະວັນນຳ ເພາະວ່າຍຸດ ສາລະວັນເອງກໍມີຍອດວິວເພງຫຼັກລ້ານວິວທຸກເພງຄືກັນ. ນັບແຕ່ລາວນີ້ໄດ້ປ່ອຍເພງທຳອິດມາ ຈົນຮອດຕອນນີ້ກໍຍັງຄົງມີຍອດວິວຫຼັກລ້ານວິວຢູ່ ແລະ ກໍຖືວ່າເປັນອີກສິນລະປິນນັກຮ້ອງຂອງລາວທີ່ວ່າມີຍອດວິວຫຼັກລ້ານວິວທຸກເພງເລີຍ ທີ່ວ່າໄດ້ມີການອັບລົງຊ່ອງຢູທູບຂອງຍຸດ ສາລະວັນ. ຄົນທີແປດ ນ້ອງພຸດທະສອນ. ຫຼັງຈາກທີ່ວ່າເຮົານີ້ໄດ້ເບິ່ງວົງການເພງໄປແລ້ວ, ເຮົານີ້ມາເບິ່ງອີກວົງການໜຶ່ງ, ນັ້ນກໍຄືວົງການຢູທູບເບີລາວ. ໂດຍຄົນທີ່ວ່າມີກະແສມາຕະຫຼອດ, ຍອດວິວນີ້ຕົກຍາກຂະໜາດ, ຍອດວິວນີ້ກໍຢູ່ທີ່ຫຼັກໝື່ນປາຍຫາແສນວິວ. ເຊິ່ງຄົນທີ່ວ່າແອດມິນນີ້ໝາຍເຖິງນັ້ນກໍຄືນ້ອງພຸດທະສອນ ເຈົ້າຂອງຊ່ອງຢູທູບ ນ້ອງພຸດທະສອນສາວລາວໃຕ້ ທີ່ວ່າຊ່ອງຢູທູບຂອງຄົນນີ້ ຍອດວິວນີ້ຕົກຍາກຂະໜາດ. ຖ້າຫາກວ່າຍອດວິວຂອງຄົນນີ້ຕົກ ກໍຈະຕົກປະມານໜຶ່ງຄລິບຫາສອງຄລິບເທົ່ານັ້ນ. ຄລິບທີສາມຍອດວິວນີ້ກໍຈະກັບມາເປັນຄືເກົ່າ. ແລະ ໃນປັດຈຸບັນນີ້ນ້ອງພຸດທະສອນກໍໄດ້ເດີນທາງໄປທ່ຽວຢູ່ທີ່ປະເທດໄທ ເຊິ່ງເຮັດໃຫ້ຊ່ອງຢູທູບຂອງນ້ອງພຸດທະສອນມີຍອດວິວທີ່ເພີ່ມຂຶ້ນອີກດ້ວຍ. ຄົນທີເກົ້າ ແລະ ທີ 10 ບອຍ ມິນໂຮ ແລະ ກີຊັນ. ສຳລັບຄູ່ນີ້ກໍຖືວ່າເປັນຄູ່ຈິ້ນໜຶ່ງທີ່ວ່າກະແສນີ້ບໍ່ຕົກເລີຍ. ແຕ່ຖ້າຫາກວ່າກະແສຕົກກໍຈະມີກະແສໃໝ່ຂຶ້ນມາຕະຫຼອດສຳລັບສອງຄົນນີ້ ແລະ ຍອດວິວຕອນທີ່ສອງຄົນນີ້ໄດ້ມີການໄລຟ໌ສົດຂາຍຂອງນັ້ນ ກໍບໍ່ຕົກເລີຍ. ເອີ້ນໄດ້ວ່າມີຄົນນີ້ເປັນ FC ສອງຄົນນີ້ກັນຢ່າງຫຼວງຫຼາຍ. ແລະ ເມື່ອບໍ່ດົນທີ່ຜ່ານມາ ບອຍ ມິນໂຮ ກໍໄດ້ທຳການຮັບສະໝັກພະນັກງານໃໝ່ຫຼາຍຕຳແໜ່ງ, ເຊິ່ງກໍມີຄົນທີ່ມີຊື່ວ່າ ບຸນໄມ ເຊິ່ງລາວນີ້ເດີນທາງມາເພື່ອທີ່ຈະມາເຮັດວຽກກັບບອຍ ມິນໂຮ ໃນຕຳແໜ່ງເນັດໄອດອລ. ເຊິ່ງດຽວເຮົານີ້ມາຖ້າເບິ່ງໃນອະນາຄົດວ່າຈະມີກະແສຫຍັງຂຶ້ນມາອີກສຳລັບບອຍ ມິນໂຮ ແລະ ກີຊັນ. ອັນນີ້ກໍເປັນ 10 ບຸກຄົນທີ່ມີກະແສມາຕະຫຼອດນັບຕັ້ງແຕ່ຕອນທີ່ພວກເຂົານີ້ໂດ່ງດັງຈົນມາຮອດຕອນນີ້. ເຊິ່ງໃນອະນາຄົດແອດມິນກໍບໍ່ຮູ້ວ່າກະແສພວກເຂົານີ້ຈະຕົກຫຼືບໍ່, ແຕ່ວ່າໃນຕອນນີ້ແມ່ນບໍ່ທັນຕົກເນາະ. ເຊິ່ງສຳລັບຄລິບນີ້ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົານີ້ມາເຈີກັນໃໝ່ໃນຄລິບໜ້າ.